ຳເຫັນໃສ່ບາງຈຸດຕາມຂໍ້ເຈາະຈີ້ມຂອງປະທານຄືດັ່ງນີ້. ໂດຍພື້ນຖານກໍຂໍສະແດງຄວາມເປັນເອກະພາບຕໍ່ການຕີລາຄາຂອງທ່ານຮອງນາຍົກ ກໍຄືຕາງໜ້າລັດຖະບານ ທັງຄະນະປະຈຳສະພາແຫ່ງຊາດທີ່ໄດ້ມີຄວາມເຫັນໄປແລ້ວ. ເພື່ອຮັກສາເວລາ, ຂ້າພະເຈົ້າຂໍລົງເລິກໃສ່ຂໍ້ເຈາະຈີ້ມທີ່ທ່ານປະທານໄດ້ຕັ້ງຂຶ້ນເມື່ອກີ້ນີ້. ບັນຫາທີໜຶ່ງ, ການຜະລິດເພື່ອທົດແທນການນຳເຂົ້າ ແລະ ການຜະລິດເປັນສິນຄ້າສົ່ງອອກນີ້ 5 ປີຜ່ານມານີ້ກໍເຮັດໄດ້ດີ, ແຕ່ວ່າກໍເຫັນວ່າຢູ່ໃນບົດລາຍງານກໍເວົ້າເລື່ອງຈຸດອ່ອນຂໍ້ຄົງຄ້າງ. ພວກເຮົາຍັງບໍ່ທັນໄດ້ຫັນເປັນໂຄງການລະອຽດ, ກໍຍັງແມ່ນເວົ້າວ່າວາລະແຫ່ງຊາດ, ແຕ່ວ່າບັດໄປປະຕິບັດຕົວຈິງ ກໍຍັງເປັນວຽກປົກກະຕິໃນຫຼາຍຂົງເຂດຢູ່. ອັນນັ້ນບັນຫາໜຶ່ງ ຈາກການຕິດຕາມກວດກາຂອງສະມາຊິກສະພາແຫ່ງຊາດ ຢູ່ໃນເຂດເລືອກຕັ້ງຂອງພວກຂ້າພະເຈົ້ານີ້. ອັນສຳຄັນໄປກວ່ານັ້ນ, ການຜະລິດເພື່ອທົດແທນການນຳເຂົ້ານີ້ ພວກເຮົາໄປເຫັນແຕ່ວ່າເຂົາຜະລິດຫຍັງ, ແຕ່ເຮົາບໍ່ໄດ້ຄຳນຶງວ່າເຂົາຜະລິດດ້ວຍຫຍັງ. ຂ້າພະເຈົ້າຢາກໝາຍເຖິງເຕັກນິກທີ່ນຳໃຊ້ເຂົ້າໃສ່ການຜະລິດ. ປັດຈຸບັນເພື່ອນບ້ານໃກ້ຄຽງເຂົາໄປໄກແລ້ວ ທ່ານປະທານ. ເຂົານຳໃຊ້ເຕັກນິກໃໝ່ເຂົ້າໃສ່ການຜະລິດ, ຍົກສະມັດຕະພາບການຜະລິດ. ເຂົາໃຊ້ໂດຣນ ໃຊ້ແມ່ນຫຍັງເບິດແລ້ວນີ້, ແຕ່ເຮົາຍັງເວົ້າເລື່ອງນາໄຮ່ໃຫຍ່ກໍຍັງບໍ່ທັນໄດ້ປະຕິບັດ ຫຼື ການຍົກສະມັດຕະພາບເຂົ້າຈາກ 4 ໂຕນ 5 ໂຕນໄປໃຫ້ສູງກວ່ານີ້ກໍຍັງເຮັດບໍ່ທັນໄດ້, ຍ້ອນເຮົາບໍ່ທັນໄດ້ມີແນວພັນ, ບໍ່ທັນໄດ້ມີເຕັກນິກທີ່ສູງກວ່ານີ້. ອັນນີ້ເປັນບັນຫາທີ່ຂໍຝາກໃຫ້ລັດຖະບານ, ໂດຍສະເພາະແມ່ນກະຊວງກ່ຽວຂ້ອງໄດ້ໄປຄົ້ນຄວ້າ ເພື່ອຍົກສູງສະມັດຕະພາບຂອງການຜະລິດໃຫ້ມັນສູງຂຶ້ນ. ເພາະວ່າປັດຈຸບັນນີ້ມັນກໍງ່າຍເດ້, ການຜະລິດທີ່ເຂົາໃຊ້ກັນປັດຈຸບັນນີ້ ສ່ວນໃຫຍ່ມັນຈະນຳໃຊ້ເຕັກນິກທີ່ທັນສະໄໝ ທີ່ມີຢູ່ນີ້. ບາງເທື່ອເຮົາອາດບໍ່ໄດ້ຄົ້ນຄິດ, ເອົາອັນທີ່ມີແລ້ວໄປໃຊ້ ມັນກໍຈະໄດ້ຜົນກວ່າເນາະ. ປັດຈຸບັນນີ້ເຮົາໄປເຫັນແຕ່ວ່າ ຕ້ອງເຮັດຊົນລະປະທານຂະໜາດໃຫຍ່, ລົງທຶນມະຫຶມາ, ອັນນັ້ນກໍແມ່ນ. ແຕ່ວ່າຖ້າຫາກສົ່ງເສີມຜູ້ຜະລິດນຳໃຊ້ໂຊລາເຊວນີ້ ຢູ່ໃນຫຼາຍບໍລິເວນຢ່າງກວ້າງຂວາງນີ້ ບາງເທື່ອຈະໄດ້ຜົນກວ່າ. ເປັນການລົງທຶນທີ່ຄຸ້ມຄ່າກວ່າ. ອັນນັ້ນຈຸດໜຶ່ງ ຂ້າພະເຈົ້າຢາກເວົ້າວ່າ ຢາກໃຫ້ເບິ່ງວ່າຊາວກະສິກອນພວກເຮົາຜະລິດດ້ວຍຫຍັງ, ໝາຍເຖິງກຳລັງການຜະລິດຂອງພວກເຮົາບໍ່ທັນເຂັ້ມແຂງ. ອັນແຫຼະ ຈຸດທີໜຶ່ງ. ຈຸດທີສອງນີ້ ກໍສັງເກດເຫັນວ່າໃນບົດລາຍງານການນຳເຂົ້າຍັງມີຫຼາຍຢູ່. ເຮົາຜະລິດເພື່ອສົ່ງອອກ, ແຕ່ປາກົດວ່າຕາມການລາຍງານຂອງທ່ານຮອງນາຍົກກໍຍັງເຫັນບັນຫາຢູ່ວ່າ ສິ່ງໃດທີ່ເຮົາຜະລິດໄດ້ພາຍໃນນີ້ ຍັງມີການນຳເຂົ້າຢ່າງຫຼວງຫຼາຍຢູ່. ອັນນີ້ເປັນບັນຫາທີ່ເຮັດໃຫ້ຜົນຜະລິດພາຍໃນຂອງເຮົານີ້ຕົກຕ່ຳ. ລວມທັງເຂົ້າ ທ່ານປະທານ, ເຮົາຜະລິດໄດ້ປີໜຶ່ງບໍ່ຕ່ຳກວ່າ 4 ລ້ານໂຕນ, ແຕ່ວ່າກໍຍັງມີການນຳເຂົ້າເຂົ້າມາຢູ່ໃນທ້ອງຕະຫຼາດທົ່ວໄປ. ນອກຈາກນັ້ນ ພືດຜັກອື່ນໆ ກໍຍັງມີການນຳເຂົ້າຢ່າງຫຼວງຫຼາຍ. ອັນນີ້ເປັນບັນຫາທີ່ຕັ້ງຂຶ້ນ ເຮັດໃຫ້ຜົນຜະລິດເຂົ້າຂອງຊາວກະສິກອນໄທເຮົານີ້ກໍບໍ່ໄດ້ລາຄາດີ, ລວມທັງພືດທາດແປ້ງອື່ນໆ ກໍມີບັນຫາ. ເວລາລົງພົບປະປະຊາຊົນ ເຂົາກໍສະເໜີເລື່ອງນີ້ແຫຼະ, ສະເໜີເລື່ອງນີ້ແຫຼະ. ໂດຍສະເພາະແມ່ນຢູ່ສາລະວັນ ພວກຂ້າພະເຈົ້າປີໜຶ່ງກໍມີເຂົ້າເພື່ອເປັນສິນຄ້າບໍ່ຕ່ຳກວ່າ 100,000 ໂຕນ, ມັນຕົ້ນກໍປະມານປີໜຶ່ງບໍ່ຕ່ຳກວ່າ 1,500,000 ໂຕນ. ແຕ່ວ່າມັນກໍຍາກລະມາຮອດເວລານີ້ ຍ້ອນວ່າເຂົ້າມາຈາກບ່ອນອື່ນມາແຊກແຊງ ເຮັດໃຫ້ລາຄາສິນຄ້າຂອງຊາວກະສິກອນ ຄືປະຊາຊົນເຮົານີ້ຕົກຕ່ຳ. ອັນນັ້ນບັນຫາທີສອງໃຫຍ່ ຢູ່ໃນການຜະລິດເພື່ອທົດແທນການນຳເຂົ້າ. ສ່ວນການສ້າງຄວາມເຂັ້ມແຂງໃນການຈັດເກັບລາຍຮັບນີ້ ຂ້າພະເຈົ້າເຫັນວ່າເຄື່ອງມືໃນການຄຸ້ມຄອງມະຫາພາກໄທເຮົານີ້ກໍພໍມີເປັນລະບົບ ລວມທັງກົດໝາຍ, ນິຕິກຳໃຕ້ກົດໝາຍ, ແຕ່ກໍສັງເກດເຫັນວ່າພວກເຮົາຂາດການບັງຄັບໃຊ້, ໂດຍສະເພາະແມ່ນຢູ່ໃນເວທີສຳມະນາຫວ່າງແລ້ວນີ້ ອົງການສາກົນເຂົາກໍສະເໜີວ່າ ການຍົກເວັ້ນພາສີ ຍົກເວັ້ນອາກອນ ບໍ່ແມ່ນເງື່ອນໄຂທີ່ຈະສ້າງໂອກາດໃຫ້ນັກລົງທຶນມາລົງທຶນຢູ່ບ້ານເຮົາ, ຫາກເປັນການຊ້ຳເຕີມໃນການຈັດເກັບລາຍຮັບຂອງພວກເຮົາໂດຍຊ້ຳໄປ. ອັນນີ້ເປັນບັນຫາທີ່ຕັ້ງຂຶ້ນ. ຕົວຢ່າງ ຂ້າພະເຈົ້າເຄີຍສະເໜີແຕ່ຕົ້ນວ່າ ການຈັດເກັບລາຍຮັບຈາກການສົ່ງແຮ່ ຖ່ານຫີນ ບໍ່ຂໍບອກບໍລິສັດໃດ ມາຮອດປັດຈຸບັນຍັງຍົກເວັ້ນຢູ່ 500 ຕື້ ຍັງເກັບບໍ່ໄດ້ຢູ່ ຢູ່ສາລະວັນ. ຂ້າພະເຈົ້າສະເໜີຫຼາຍເທື່ອແລ້ວ ກໍໄດ້ຍິນວ່າເຂົາຂໍສະເໜີຫຼຸດຜ່ອນມາຫາລັດຖະບານ, ລັດຖະບານກໍສະເໜີມາຫາສະພາແລ້ວ ປັດຈຸບັນ ຈາກ 10% ໃຫ້ເຫຼືອແຕ່ 5%. ແຕ່ກໍຂໍຮ້ອງນຳ 2025 ຂຶ້ນຫຼັງ ຂໍເອົາ 10% ຄືເກົ່າ, 500 ຕື້ນີ້ ຂໍໃຫ້ລັດຖະບານເກັບມາໃຫ້ໄດ້. ຕໍ່ໄປຊິເອົາ 5% ກໍແລ້ວແຕ່. ອັນນີ້ຂໍຝາກນຳທ່ານປະທານກຳມາທິການເສດຖະກິດ, ແຜນການ, ການເງິນ ແລະ ການກວດສອບ, ຂໍໃຫ້ເອົາໃຈໃສ່ເບິ່ງຈຸດນີ້ຕື່ມ. ຕໍ່ໄປຢາກໃຫ້ສ້າງເມືອງ ແລະ ເປັນຫົວໜ່ວຍງົບປະມານໃຫ້ມັນໄດ້ແທ້ໆ. ຈາກການຕິດຕາມກວດກາຂອງຄະນະສະມາຊິກສະພາແຫ່ງຊາດ ກໍຄືສະພາປະຊາຊົນພວກເຮົານີ້ເຫັນວ່າ ຖ້າຫາກເມືອງສາມາດຈັດເກັບລາຍຮັບໄດ້ ກໍຈະເຮັດໃຫ້ຫົວໜ່ວຍງົບປະມານຂັ້ນແຂວງນີ້ເພີ່ມຂຶ້ນ, ລາຍຮັບຂອງແຂວງຈະເພີ່ມຂຶ້ນ. ຜ່ານມາທີ່ເຮົານີ້ ການແບ່ງຂັ້ນຄຸ້ມຄອງນີ້ ເມືອງເພິ່ນກໍສະເໜີເດ້, ຕົວໃດທີ່ເປັນຖານລາຍຮັບນັ້ນນີ້ ແຂວງກໍເກັບເອົາໄປໝົດ, ຕົວໃດທີ່ແຂວງເກັບໄດ້ ສູນກາງເພິ່ນກໍເອົາໄປໝົດ, ແລ້ວມາດັດສະເລ່ຍແລ້ວມັນກໍຍັງມີບັນຫາຢູ່. ຕົວນີ້ນີ້ເນາະ ຢາກໃຫ້ເບິ່ງຈຸດນັ້ນຕື່ມ. ບັນຫາໜຶ່ງທີ່ຢາກມີຄຳເຫັນ ກໍຍັງມີຫຼາຍ ແຕ່ວ່າຢາກຂໍເວົ້າເລື່ອງຂໍ້ສຸດທ້າຍ ແມ່ນຂໍ້ທີ 5 ເລື່ອງສະຕິກົດໝາຍ ຢູ່ໃນຫ້າຈຸດສຸມຂອງລັດຖະບານຜ່ານມານີ້ ຂ້າພະເຈົ້າເຫັນວ່າ ຕົວນີ້ຕ້ອງໄດ້ເອົາໃຈໃສ່ເປັນພິເສດ. ຂ້າພະເຈົ້າມີເວລາຢູ່ 1 ນາທີ ຂໍອະນຸຍາດນຳເອົາບາງແບບວິທີບໍລິຫານຂອງສາມກົກ ຊຶ່ງຈີນເພິ່ນໃຊ້ມາກວ່າ 3000 ປີແລ້ວ. ຢູ່ໃນການບໍລິຫານເພິ່ນຈັດເປັນສີ່ລະດັບ. ລະດັບທີໜຶ່ງ ລະດັບທີສີ່ນີ້ແມ່ນການບໍລິຫານດ້ວຍຄຳສັ່ງ, ຊຶ່ງອັນນີ້ນີ້ຕົວແທນຢູ່ໃນລະບົບສາມກົກເວລານັ້ນກໍແມ່ນອວນສຽວ. ອວນສຽວຈະເປັນຜູ້ອອກແບບຄຳສັ່ງທີ່ດີທີ່ສຸດ. ຄົນຈະຢ້ານແລ້ວກໍປະຕິບັດ, ແຕ່ວ່າອັນນີ້ບໍ່ຍືນຍົງ. ອັນດັບທີສາມແມ່ນການບໍລິຫານລັດແບບໃຊ້ຄວາມສາມາດ. ອັນນີ້ອະດີດຢູ່ລາວມາເຮົານີ້ ຜູ້ນຳບັນພະບຸລຸດເຮົາ ເພິ່ນບໍ່ໄດ້ຮຽນເດ້, ແຕ່ເພິ່ນມີຄວາມສາມາດພິເສດ. ບໍ່ວ່າຈະເປັນເຈົ້າຟ້າງົມ, ເຈົ້າຟ້າປັດໄຈ, ອົງແກ້ວ, ເພິ່ນໃຊ້ຄວາມສາມາດ. ອັນນີ້ກໍດີຫຼາຍ. ອັນທີສາມ ເພິ່ນເວົ້າເລື່ອງການບໍລິຫານເລື່ອງລະບົບ, ຊຶ່ງອັນນີ້ນີ້ຝຣັ່ງຈະເປັນຕົວແທນ ແລະ ອອກແບບລະບົບການບໍລິຫານນີ້. ການອອກແບບລະບົບນີ້ແມ່ນຢູ່ໃນປະຫວັດສາມກົກນີ້ແມ່ນກຸນຊວນ, ກຸນຊວນຈະເປັນຜູ້ອອກແບບທີ່ດີຫຼາຍ. ຈົນມາຮອດປັດຈຸບັນ ໂລກທັງໂລກຍັງໃຊ້ຢູ່ລະບົບນີ້, ກົນໄກໄທເຮົານີ້ນະ, ແຂວງເມືອງບ້ານນີ້. ຂໍ 1 ນາທີຕື່ມໄດ້ບໍ່ປະທານ? ຂໍຕື່ມອີກ 1 ນາທີ. ເອົາ ເຫັນດີຕໍ່ໃຫ້ຕື່ມ ເອົາ 2 ນາທີຊະ. ເພາະວ່າສະຕິກົດໝາຍພວກເຮົານີ້ບໍ່ທັນສູງ, ກໍເລີຍຢາກເວົ້າປະຫວັດສາດ ກໍຄືນະວະນິຍາຍຂອງສາມກົກນີ້ໃຫ້ຟັງໜ້ອຍໜຶ່ງວ່າ ການບໍລິຫານອັນດັບທັອບ ລະດັບທີໜຶ່ງທີ່ເພິ່ນໃຊ້ປັດຈຸບັນນີ້ ເພິ່ນເອີ້ນວ່າການບໍລິຫານດ້ວຍຄວາມສັດທາຂອງປະຊາຊົນ ດ້ວຍເອີ້ນວ່າຈິດສຳນຶກ, ຊຶ່ງອັນນີ້ເປັນຕົວແທນໃຫ້ແກ່ຍຸກປັດຈຸບັນນີ້. ຂໍອະນຸຍາດຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ ປະທານໄກສອນ, ປະທານສຸພານຸວົງ ແລະ ຜູ້ນຳຄົນອື່ນໆ ເພິ່ນໄດ້ເປັນຕົວແທນທີ່ດີເດັ່ນຫຼາຍ, ສາມາດເອົາຊະນະໃຈຂອງປະຊາຊົນທັງຊາດ ແລະ ກໍໃນໂລກ. ເພິ່ນບໍ່ມີຜົນປະໂຫຍດອື່ນໃດນອກຈາກຜົນປະໂຫຍດຂອງປະຊາຊົນ. ການບໍລິຫານແບບນີ້ນີ້ 100 ປີ 1000 ປີໄປ ເຂົາກໍຍັງຈະລຶກເຖິງຄຸນງາມຄວາມດີຂອງໝູ່ເພິ່ນຢູ່. ແຕ່ຖ້າກົງກັນຂ້າມ ເຮົາບໍ່ມີສະຕິກົດໝາຍ, ເຮົາປ່ອຍປະລະເລີຍໄປ, ກໍຈະເຮັດໃຫ້ຄວາມສັດທາຂອງປະຊາຊົນນີ້ຫຼຸດໜ້ອຍຖອຍລົງ. ຂ້າພະເຈົ້າຂໍຮຽກຮ້ອງວ່າ ຢາກໃຫ້ລັດຖະບານ ກໍຄືສະພາແຫ່ງຊາດ ຈະຕ້ອງໄດ້ເພີ່ມທະວີໃນການສຶກສາອົບຮົມ ແລະ ກໍເຜີຍແຜ່ກົດໝາຍ, ສ້າງສະຕິກົດໝາຍໃຫ້ມັນໄດ້ ເພື່ອເຮັດໃຫ້ປະເທດຊາດຂອງພວກເຮົາກ້າວຂຶ້ນຕາມທິດສັງຄົມນິຍົມ. ຂໍຂອບໃຈທ່ານປະທານ.